ການສ້າງລາຍຊື່ຜູ້ມຸ່ງຫວັງ ຫຼືວ່າຄົນທີ່ສົນໃຈ ຄົນທີ່ຈະເອົາມາເຮັດທຸລະກິດເຄືອຂ່າຍນຳເຮົາ ສາມາດເອົາມາຈາກອິນເຕີເນັດ ແລະ ຄົນຮູ້ຈັກເນາະ. ເຮົາຊິເຮັດຈັ່ງໃດເພື່ອໃຫ້ຄົນເຫຼົ່ານີ້ມາເຮັດທຸລະກິດກັບເຮົາ ໂດຍທີ່ເຮົາບໍ່ຕ້ອງໄປຊວນ ໂດຍທີ່ເຮົາບໍ່ຕ້ອງໄປ ເອີ້ນຈັ່ງໃດ ບໍ່ຕ້ອງໄປຍຸແຍ່ໃຫ້ເຂົາເຈົ້າມາຟັງງານອີເວັນ ງານປະຊຸມ ແມ່ນບໍ່? ແຕ່ຄົນທີ່ເຮັດເຄືອຂ່າຍ ມັນຈະມີວິທີຂອງມັນ ວ່າເຮັດຈັ່ງໃດໃຫ້ເຂົາເຈົ້າສົນໃຈງານຂອງເຮົາ ໃຫ້ຄົນຮູ້ຈັກສົນໃຈງານເຮົາ ໃຫ້ຄົນທາງອິນເຕີເນັດໄດ້ເບິ່ງເຮົາແລ້ວເຂົາເຈົ້າສົນໃຈເຮົາເນາະ. ອັນນີ້ນັກທຸລະກິດເຄືອຂ່າຍຫຼາຍຄົນຍັງບໍ່ຮູ້ເລື່ອງນີ້. ສ່ວນຫຼາຍສະໝັກແລ້ວ ເອົາເຄື່ອງມາປະໄວ້ເຮືອນ ແລ້ວກໍບໍ່ເຮັດຫຍັງເລີຍ ຫວັງແຕ່ວ່າ ມື້ໃດມີຄົນມາສະໝັກ ມື້ໃດມີຄົນມາສະໝັກ. ແລ້ວອີກຢ່າງ ກ່ອນທີ່ທຸກຄົນໄປຟັງທຸລະກິດເຄືອຂ່າຍ ອັບລາຍ ຫຼື ຄົນສອນງານຈະມີຄຳວ່າ ດຽວຈະມີສາຍງານມາຕໍ່ໃຫ້ ແມ່ນບໍ່? ດຽວຈະມີສາຍງານມາຕໍ່ຂາແຂງໃຫ້ ຂາອ່ອນເຈົ້າເຮັດຜູ້ດຽວບໍ່ເປັນຫຍັງ ເຮົາຊ່ວຍກັນເຮັດຂາອ່ອນກໍເກີດຜົນລັບ. ອັນນີ້ຢ່າໄປຄິດ ຢ່າໄປເພີ້ເຈີ້ ບໍ່ມີອັບລາຍຄົນໃດທີ່ຈະສ້າງຂາແຂງໃຫ້ເຈົ້າໄດ້. ຖ້າເຈົ້າຢາກປະສົບຜົນສຳເລັດ ກໍຄືເຈົ້າສະໝັກແລ້ວ ເຈົ້າຕ້ອງເປັນຄົນສ້າງເອງທັງສອງຂ້າງ ຫາ A ໃຫ້ມັນໄດ້ ຫາ B ໃຫ້ມັນໄດ້ ແລ້ວສອນເຂົາເຈົ້າເຮັດວຽກ. ສອນບໍ່ເປັນແມ່ນບໍ່? ຫາໄດ້ ເອົາເຂົ້າງານອີເວັນ ເອົາເຂົ້າງານປະຊຸມ ເອົາມາເຂົ້າຫ້ອງການ ເອົາເຂົາເຈົ້າໄປຫາອັບລາຍ ອັບລາຍເປັນຄົນສອນໃຫ້. ແລ້ວໜ້າທີ່ເຮົາເປັນຈັ່ງໃດ? ໜ້າທີ່ເຮົາກໍຕ້ອງຮຽນຮູ້ນຳອັບລາຍ ເບິ່ງວ່າເຂົາເຈົ້າເຮັດຈັ່ງໃດ ເຂົາເຈົ້າສອນຈັ່ງໃດ ເພື່ອຫຍັງ? ເພື່ອເຈົ້າຈະໄປພັດທະນາຕົວເອງ ແມ່ນບໍ່? ການເຮັດທຸລະກິດເຄືອຂ່າຍເປັນການພັດທະນາຕົວເອງ ເປັນການຮຽນຮູ້ທີ່ດີທີ່ສຸດເລີຍ. ຖ້າຄົນໃດທີ່ເລີ່ມຕົ້ນເຮັດທຸລະກິດເຄືອຂ່າຍ ເຈົ້າຕັ້ງໃຈຈິງໆຈັງໆກັບເຄືອຂ່າຍ ປະມານປີໜຶ່ງ ໃຫ້ເວລາປີໜຶ່ງ ແລ້ວຫາກບໍ່ເກີດຜົນລັບ ຫຼື ບໍ່ປະສົບຜົນສຳເລັດ ເຈົ້າອອກຈາກບໍລິສັດນັ້ນໄປ. ຂ້ອຍເຊື່ອເລີຍວ່າທຸກຄົນສາມາດເຮັດທຸລະກິດສ່ວນຕົວຂອງຕົວເອງໄດ້ ເພາະວ່າເວລາທີ່ເຮົາຢູ່ນຳບໍລິສັດເຄືອຂ່າຍ ເຂົາເຈົ້າມີລະບົບການສອນ ມີລະບົບແຜນການຕະຫຼາດ ມີການສອນເຮົາທຸກເລື່ອງເລີຍ ແມ້ກະທັ່ງຄວາມຄິດ ແມ່ນບໍ່? ອັນນີ້ຄືການເຮັດທຸລະກິດເຄືອຂ່າຍເນາະ. ຄົນທີ່ເບິ່ງຄລິບນີ້ເນາະ ຖ້າຖືກໃຈຢ່າລືມກົດໄລ ກົດແຊ ແລ້ວກໍກົດຕິດຕາມຢູທູບຂອງເຮົາເນາະ. ຄລິບໜ້າຈະມາແນະນຳວ່າການສ້າງລາຍຊື່ຈາກອິນເຕີເນັດ ກັບການສ້າງລາຍຊື່ກັບຄົນຮູ້ຈັກ ເຮົາຕ້ອງເຮັດແນວໃດ. ດຽວຄລິບໜ້າຈະມາແນະນຳ. ສຳລັບຄລິບນີ້ຝາກໄວ້ສ່ຳນີ້ເນາະ. ໃຜມີຄຳຖາມຄອມເມັນເລີຍ ຄອມເມັນຖາມໄດ້ເລີຍ ແລ້ວຈະມາຕອບຄຳຖາມໃຫ້ເນາະ. ສຳລັບມື້ນີ້ຝາກໄວ້ສ່ຳນີ້ ຂໍຂອບໃຈ.